ມະຫາກາບແຫ່ງລ້ານຊ້າງ ຈາກຄວາມວຸ່ນວາຍເຖິງຍຸກສະຫງົບສຸກ ໃນຊ່ວງກາງສະຕະວັດທີ 16 ເຖິງທ້າຍສະຕະວັດທີ 17 ຄ.ສ. 1572 ເຖິງ 1695 ວົງ ເຮົາໄດ້ເຫັນຄວາມໂສກເສົ້າຂອງລ້ານຊ້າງໃນຊ່ວງທີ່ຍາດພີ່ນ້ອງຊິງດີຊິງເດັ່ນ, ຍາດອຳນາດຂ້າຟັນກັນ. ແຕ່ທ່ານເຄີຍຄິດບໍ່ວ່າ ການຕັດສິນໃຈທີ່ຍາກລຳບາກທີ່ສຸດສຳລັບກະສັດແມ່ນຫຍັງ? ຂ້າພະເຈົ້າຄິດວ່າບໍ່ແມ່ນການຕັດສິນໃຈໃນຍາມສຶກສົງຄາມ, ການສູ້ຮົບ, ແຕ່ແມ່ນການຕັດສິນໃຈທີ່ຈະປະຫານລູກຊາຍແທ້ໆຂອງຕົວເອງ ເພື່ອຮັກສາຄວາມຍຸຕິທຳ. ມື້ນີ້ເຮົາມາເບິ່ງກັນວ່າ ຄວາມຍຸຕິທຳແບບໂຫດຮ້າຍນີ້ ໄດ້ນຳພາປະເທດເຮົາສູ່ຍຸກທີ່ມີການປົກຄອງສະຫງົບສຸກໄດ້ແນວໃດ. ສະບາຍດີທ່ານຜູ້ຟັງ, ມື້ນີ້ພວກເຮົາຈະລົມກັນເຖິງມະຫາກາບແຫ່ງລ້ານຊ້າງ ຈາກຄວາມວຸ່ນວາຍເຖິງຍຸກສະຫງົບສຸກ. ເລື່ອງນີ້ໜ້າທຶ່ງຫຼາຍ. ນີ້ຄືເລື່ອງລາວຂອງອານາຈັກລ້ານຊ້າງໃນຊ່ວງກາງສະຕະວັດທີ 16 ເຖິງທ້າຍສະຕະວັດທີ 17 ຄ.ສ. 1572 ເຖິງ 1695. ທ່ານຜູ້ຟັງຈະໄດ້ເຫັນເຖິງວົງຈອນແຫ່ງຄວາມລົ້ມລຸກຄຸກຄານ ພາຍຫຼັງການສູນຫາຍຂອງພະໄຊຍາເສດຖາທິລາດ, ວິທີທີ່ປະເທດຊາດກັບຄືນສູ່ເອກະລາດຫຼັງ 24 ປີ ແລະ ທີ່ສຳຄັນທີ່ສຸດນັ້ນກໍຄື ພະລັງຂອງຄວາມຍຸຕິທຳພາຍໃຕ້ການປົກຄອງຂອງພະເຈົ້າສຸລິຍະວົງສາທຳມິກະລາດ, ຜູ້ທີ່ເຮັດໃຫ້ລ້ານຊ້າງກາຍເປັນທີ່ຍອມຮັບໃນສາຍຕາຂອງຊາວເອີຣົບອີກດ້ວຍ. ຖືກຕ້ອງແລ້ວ. ປະຫວັດສາດຊ່ວງນີ້ມີກະສັດຫຼາຍພະອົງ ຂຶ້ນຄອງລາດພຽງໄລຍະສັ້ນ. ເຮົາຈະເຫັນການສູນເສຍເອກະລາດໄປແລ້ວ, ມີແຕ່ຄວາມຂັດແຍ່ງພາຍໃນ, ກັບມາຢືນໄດ້ ແລະ ກໍຮຸ່ງເຮືອງໄດ້ຍຸກໜ້າເຖິງຂະໜາດນີ້. ເຄັດລັບຂອງຍຸກຮຸ່ງເຮືອງນີ້ມັນຄືຫຍັງກັນແທ້? ເອົາລະ, ມາເລີ່ມກັນເລີຍດີກວ່າ. ຈຸດເລີ່ມຕົ້ນຂອງຄວາມວຸ່ນວາຍຄັ້ງໃຫຍ່ນີ້ ຕ້ອງຫວນຄືນຫຼັງການຫາຍຕົວໄປຢ່າງລຶກລັບຂອງພະໄຊຍາເສດຖາທິລາດປີ 1572 ແມ່ນບໍ່? ແມ່ນ, ແລ້ວເຊິ່ງຕອນນັ້ນກໍເກີດສູນຍາກາດທາງອຳນາດຂຶ້ນມາທັນທີ. ແລ້ວຄົນທີ່ກ້າວຂຶ້ນມາກັບບໍ່ແມ່ນເຊື້ອພະວົງໂດຍຕົງ, ຄືພະສຸມັງຄະລະອາຍະໂກໂພທິສັດ ຫຼື ທີ່ຊາວບ້ານອາດຈະເອີ້ນວ່າທ້າວຈັນ. ອໍ ແມ່ນແລ້ວ. ປະເດັນມັນສຳຄັນຢູ່ບ່ອນນີ້ແຫຼະ. ການທີ່ທ້າວຈັນ ເຊິ່ງຕອນນັ້ນເປັນພະຍາແສນສຸລິນ, ຂຸນນາງຜູ້ໃຫຍ່ເລີຍເດີ້, ໃຊ້ກົນໄກການເມືອງ ກີດກັນລາຊະທາຍາດຕົວຈິງ ຄືພະໜໍ່ເມືອງ, ໂອລົດຂອງພະໄຊຍາເສດຖາທິລາດ, ແລ້ວກະຕັ້ງຕົນຂຶ້ນເປັນກະສັດເອງເລີຍໃນປີ 1572 ທັງໆທີ່ຕອນນັ້ນເພິ່ນກະອາຍຸຫຼາຍແລ້ວ 65 ປີ. ຄືມັນເປັນການທ້າທາຍຫຼັກການພື້ນຖານທີ່ສຸດຂອງອານາຈັກຍຸກນັ້ນເລີຍ, ຄືເລື່ອງຄວາມຖືກຕ້ອງທາງສາຍເລືອດ. ຄືກັບໄປສັ່ນຄອນເສົາຫຼັກຂອງບ້ານເມືອງເລີຍແມ່ນບໍ່? ແລ້ວຜົນທີ່ຕາມມາເປັນແນວໃດໄດວົງ? ຮຸນແຮງຫຼາຍ. ມັນບໍ່ແມ່ນແຕ່ຄວາມບໍ່ພໍໃຈຂອງຊາວບ້ານເດີ້, ແຕ່ມັນທຳລາຍຄວາມເຊື່ອໝັ້ນໃນສູນກາງອຳນາດໄປເລີຍ. ພວກຫົວເມືອງຕ່າງໆທີ່ເຄີຍຂຶ້ນກັບວຽງຈັນ ກໍເລີ່ມແບບແຂ່ງເມືອງ. ເຈົ້າ. ເກີດສົງຄາມກາງເມືອງຂຶ້ນເລີຍ. ຄົນຈຳນວນຫຼາຍກໍໝົດຫວັງ, ອົບພະຍົບໜີຕາຍ, ລົງໃຕ້ກັນຢ່າງຫຼວງຫຼາຍເລີຍ. ເປັນຄັ້ງທີສາມແລ້ວ, ອານາຈັກກໍອ່ອນແອລົງໄວຫຼາຍ, ຄືກັບເປີດປະຕູໃຫ້ສັດຕູພາຍນອກເຂົ້າມາເລີຍ. ຊຶ່ງກໍຄືພະມ້າໃນຍຸກບູເລັງນົງທີ່ເຫັນໂອກາດນີ້ພໍດີ. ຖືກຕ້ອງ. ແຄ່ 2 ປີເອງ, ພາຍຫຼັງພະສຸມັງຄະລະຂຶ້ນຄອງລາດ, ກອງທັບພະມ້າກໍບຸກມາຕີວຽງຈັນແຕກເປັນຄັ້ງທີສາມແລ້ວ ໃນປີ 1574. ຈັບໄປເບິດເລີຍທັງພະສຸມັງຄະລະ, ທັງພະໜໍ່ເມືອງ, ລາຊະທາຍາດຕົວຈິງເດີ້, ສົ່ງໄປເປັນສະເຫຼີຍທີ່ຫົງສາວະດີ. ລ້ານຊ້າງກະຕົກເປັນເມືອງຂຶ້ນພະມ້າຢ່າງສົມບູນ. ໂຫ, ຫຼັງຈາກເສຍເອກະລາດໄປແລ້ວ, ສະຖານະການໃນລ້ານຊ້າງກໍຍັງບໍ່ສະຫງົບເລີຍແມ່ນບໍ່? ພະມ້າເຂົາພະຍາຍາມເຂົ້າມາຄວບຄຸມແນວໃດຕໍ່? ພະມ້າກໍພະຍາຍາມຕັ້ງກະສັດຮຸນເສີດເດີ້. ປີ 1575 ກໍສົ່ງພະມະຫາອຸປະລາດ, ພັນນີ້ເປັນນ້ອງຊາຍຂອງພະໄຊຍາເສດຖາທິລາດ ທີ່ເຄີຍຖືກຈັບໄປກ່ອນໜ້າ, ກັບມາຄອງລາດ. ເບິ່ງຄືວ່າຈະດີ ເພາະວ່າເປັນເຊື້ອສາຍກະສັດ. ແຕ່ປາກົດວ່າຄວາມວຸ່ນວາຍມັນຝັງຮາກເລິກໄປແລ້ວ. ພຽງ 4 ປີເທົ່ານັ້ນ ກໍເກີດກະບົດໃຫຍ່ອີກ. ບັດນີ້ມີຄົນອ້າງໂຕເປັນພະໄຊຍາເສດຖາທິລາດກັບມາຊາດມາເກີດ, ມາຈາກທາງໃຕ້ແຖວອັດຕະປື, ຮວບຮວມຄົນໄດ້ຫຼາຍພໍສົມຄວນ. ກອງທັບຫຼວງສູ້ບໍ່ໄດ້ເລີຍ. ເຖິງຂະໜາດທີ່ພະມະຫາອຸປະລາດ ວໍລະວົງສາ ຕ້ອງໜີອອກຈາກວຽງຈັນເລີຍບໍ? ແມ່ນແລ້ວ. ແລ້ວກໍເປັນໂສກນາດຕະກຳ. ພະຍາຍາມໜີທາງເຮືອໄປເພິ່ງພະມ້າ, ແຕ່ເຮືອພັດລົ້ມກາງທາງ, ສິ້ນພະຊົນທັງຄອບຄົວເລີຍ. ໂຫ, ໜ້າເສົ້າຫຼາຍ. ແມ່ນແລ້ວ. ວຽງຈັນກະ ຕົກຢູ່ໃຕ້ການຄວບຄຸມຂອງພວກກະບົດໄປຊົ່ວຄາວ, ຈົນພະມ້າຕ້ອງສົ່ງທັບໃຫຍ່ມາປາບອີກຮອບ. ແລ້ວທີ່ໜ້າແປກໃຈຫຼາຍໆ ຄື ປີ 1580 ພະມ້າຕັດສິນໃຈສົ່ງພະສຸມັງຄະລະ ຫຼື ທ້າວຈັນຄົນເດີມຫັ້ນນະ ທີ່ເຄີຍຊິງບັນລັງຫັ້ນນະ ກັບມາຄອງລາດເປັນຄັ້ງທີສອງ. ເອ ກັບມາໄດ້ແນວໃດກັນນໍ? ແລ້ວຢູ່ໄດ້ດົນບໍ່? ກະຢູ່ໄດ້ແຄ່ 2 ປີເອງ, ສິ້ນພະຊົນປີ 1582. ພໍສິ້ນພະສຸມັງຄະລະ ຫຼື ທ້າວຈັນ ກະເກີດບັນຫາເດີມອີກ. ຂຸນນາງກະຍົກໂອລົດຂອງເພິ່ນຄືພະຍາຄູຂຶ້ນຄອງລາດ, ແຕ່ປະຊາຊົນກະບໍ່ຍອມຮັບອີກ, ເພາະບໍ່ແມ່ນເຊື້ອສາຍກະສັດໂດຍຕົງ. ສຸດທ້າຍຄອງໄດ້ບໍ່ເຖິງປີ ກະຖືກຈັບສົ່ງໄປພະມ້າຄືກັນ. ບັດນີ້ເລີຍກາຍເປັນວ່າ ລ້ານຊ້າງບໍ່ມີກະສັດປົກຄອງເລີຍ, ວ່າງເວັ້ນຍາວນານເຖິງ 7 ປີເຕັມໆ, ຕັ້ງແຕ່ປີ 1582 ເຖິງ 1590. ປະໂທ 7 ປີທີ່ບໍ່ມີຜູ້ນຳ, ມັນເປັນການຢ້ຳຄືນເລີຍເດີ້ວ່າ ປະເດັນເລື່ອງສາຍເລືອດກະສັດນີ້ ມັນສຳຄັນຕໍ່ສະຖຽນລະພາບຂອງລ້ານຊ້າງໃນຍຸກນັ້ນຫຼາຍແທ້ໆ, ຂາດໄປນີ້ຄືພັງເລີຍ. ເປັນບົດຮຽນລາຄາແພງເລີຍຊ່ວງນັ້ນ. ແຕ່ໃນທີ່ສຸດກໍມີຄວາມຫວັງຂຶ້ນມາ ເມື່ອບັນດາຂຸນນາງກັບພະສົງຕັດສິນໃຈຮ່ວມກັນໄປທູນຂໍຕໍ່ພະມ້າ ຂໍໃຫ້ສົ່ງຕົວພະໜໍ່ເມືອງ ຫຼື ພະໜໍ່ແກ້ວກຸມານ ໂອລົດອົງຈິງຂອງພະໄຊຍາເສດຖາທິລາດເດີ້ ຜູ້ເປັນລາຊະທາຍາດໂດຍຊອບທຳ ທີ່ຖືກຈັບຕົວໄປດົນແລ້ວ ກັບມາຄອງລາດ. ການກັບມາຂອງຜູ້ມີສິດໂດຍຊອບທຳ ກະໜ້າຈະນຳຄວາມສະຫງົບກັບມາໄດ້ແມ່ນບໍ່? ກະເປັນແບບນັ້ນຊ່ວງໜຶ່ງ, ພະໜໍ່ເມືອງກັບມາຄອງລາດປີ 1591 ຕອນນັ້ນອາຍຸ 20 ພັນສາ ກະສາມາດຮວບຮວມອານາຈັກໃຫ້ເປັນປຶກແຜ່ນໄດ້ອີກຄັ້ງ. ຫົວເມືອງຕ່າງໆກະຍອມອ່ອນນ້ອມ, ແຕ່ໂຊກຊະຕາກະຫຼິ້ນຕະຫຼົກອີກຄັ້ງ. ພະອົງຄອງລາດໄດ້ພຽງ 7 ປີເອງ ກະສະຫວັນຄົດໃນປີ 1698 ຕອນນັ້ນອາຍຸພຽງ 27 ພັນສາເທົ່ານັ້ນ. ທີ່ສຳຄັນຄືບໍ່ມີພະລາຊະໂອລົດສືບທອດ. ເອົ້າ ວົນກັບໄປທີ່ບັນຫາເດີມອີກແລ້ວແມ່ນບໍ່? ບາດນີ້ໃຜຈະຂຶ້ນມາແທນລະວົງ? ບັນດາຂຸນນາງກັບໄປເຊີນພະວໍລະວົງສາ ເຊິ່ງເປັນລູກອ້າຍລູກນ້ອງຂອງພະໜໍ່ເມືອງມາສືບທອດ, ແຕ່ຕອນນັ້ນຍັງເດັກຫຼາຍ, ອາຍຸພຽງ 13 ພັນສາເທົ່ານັ້ນ. ທາງພະມ້າ ເຊິ່ງຕອນນັ້ນກະເລີ່ມອ່ອນແອລົງເອງແລ້ວ ກະເລີຍໃຫ້ພະວໍລະປິຕາ ຜູ້ເປັນບິດາເປັນຜູ້ສຳເລັດລາຊະການແທນໄປກ່ອນ. ຊ່ວງນີ້ເປັນຈັງຫວະທີ່ພະມ້າກຳລັງລະສ່ຳລະສາຍພາຍໃນ, ແລ້ວອະຍຸດທະຍາໂດຍພະນະເລນກະກຳລັງເຂັ້ມແຂງຂຶ້ນມາ. ເປັນໂອກາດໃຫ້ລ້ານຊ້າງຟື້ນຕົວ. ພະວໍລະປິຕາຜູ້ສຳເລັດລາຊະການກະເຫັນໂອກາດນັ້ນ, ເພິ່ນສົ່ງທັບໄປຮັບຄົນລາວທີ່ໜີກັບມາຈາກພະມ້າ ແລະ ກະຖືໂອກາດພະຍາຍາມຂະຫຍາຍອຳນາດໄປຕີລ້ານນາ. ແຕ່ປາກົດວ່າໄປລ້ອມຊຽງໃໝ່ແລ້ວຕີບໍ່ສຳເລັດ, ຕ້ອງຖອຍທັບກັບມາເພາະວ່າຂາດສະບຽງ. ພໍແພ້ກັບມາ, ພະວໍລະປິຕາກະພິໂລດໜັກເລີຍເດີ້, ຂູ່ຈະລົງໂທດພວກແມ່ທັບນາຍກອງຢ່າງຮຸນແຮງ. ຄວາມຢ້ານຕາຍເລີຍນຳໄປສູ່ການປ່ຽນແປງອຳນາດອີກຄັ້ງ. ຖືກຕ້ອງ. ເກີດການລັດຖະປະຫານແບບງຽບໆ, ພວກແມ່ທັບນາຍກອງກະໄປເຂົ້າກັບພະວໍລະວົງສາໂອລົດ, ແລ້ວກະຮ່ວມກັນກົດດັນໃຫ້ພະວໍລະປິຕາ ຜູ້ເປັນບິດາສະຫຼະອຳນາດ, ແລ້ວໜີໄປຢູ່ນະຄອນພະນົມໃນປີ 1630. ພໍພະວໍລະວົງສາຂຶ້ນຄອງລາດເຕັມໂຕກະປະກາດເອກະລາດຈາກພະມ້າທັນທີ, ເລີຍຖືເປັນການສິ້ນສຸດການເປັນເມືອງຂຶ້ນດົນເຖິງ 24 ປີ. ໃນທີ່ສຸດກະເປັນອິດສະຫຼະ, ນຶກວ່າຈະດີຂຶ້ນແລ້ວນີ້ເດີ້. ໜ້າຈະເປັນແບບນັ້ນ, ແຕ່ປະຫວັດສາດລ້ານຊ້າງຊ່ວງນີ້ມັນສະຫຼັບຊັບຊ້ອນ ແລະ ກະໜ້າເສົ້າແທ້ໆ. ຄືຫຼັງຈາກພະວໍລະວົງສາທຳມິກະລາດປະກາດເອກະລາດ, ປົກຄອງມາໄດ້ໄລຍະໜຶ່ງ, ອາດຈະປະມານປີ 1622 ກະເກີດໂສກນາດຕະກຳໃນລາຊະວົງອີກຈົນໄດ້. ມີຄົນໄປຍຸແຍ່ວ່າພະອຸປະຍຸວະລະລາດ ໂອລົດອົງໃຫຍ່ ກຳລັງຄິດຈະຊິງບັນລັງຕອນທີ່ພະບິດາໄປນະມັດສະການພະບາງ. ແລ້ວພະວໍລະວົງສາຫຼົງເຊື່ອບໍ່? ຫຼົງເຊື່ອແນວນັ້ນ, ສັ່ງຈັບໂອລົດໂຕເອງໄປປະຫານເລີຍ. ແຕ່ໂອລົດຮູ້ທັນໜີລອດໄປໄດ້, ແລ້ວກະຮວບຮວມກຳລັງມາຕໍ່ສູ້ກັບກອງທັບຂອງພໍ່ໂຕເອງ. ເກີດການຮົບກັນເອງລະຫວ່າງພໍ່ກັບລູກ. ທີ່ໜ້າເສົ້າຄື ພໍພະວໍລະວົງສາເຫັນລູກສູ້ກັບ ກະເສຍໃຈຫຼາຍ, ຄິດຈະຖອຍທັບ ແລ້ວກະສະຫຼະລາຊະສົມບັດໃຫ້. ແຕ່ເລື່ອງກັບສັບສົນ, ພະອຸປະຍຸວະລະລາດກັບສົ່ງຄົນຕາມໄປປົງພະຊົນພະບິດາ ແລະ ຄອບຄົວທີ່ບ້ານຊຽງແດງ. ບໍ່ໜ້າເຊື່ອ, ລູກຂ້າພໍ່ນີ້ ມັນບັ່ນທອນຄວາມສຳເລັດໃນການປະກາດເອກະລາດໄປໝົດເລີຍເນາະວົງ. ເຂົ້າສູ່ວົງວຽນເດີມອີກ. ພະອຸປະຍຸວະລະລາດທີ່ກໍ່ປິຕຸຄາດນີ້ ຄອງລາດໄດ້ພຽງ 9 ເດືອນເທົ່ານັ້ນ ກະສິ້ນພະຊົນ. ຈາກນັ້ນກະເປັນຍຸກສັ້ນໆຂອງກະສັດອີກສອງອົງ, ຄືພະບັນດິດໂປທິສານ ປີ 1624 ເຖິງ 1627 ແລ້ວກະຕາມດ້ວຍລາຊະການທີ່ວຸ່ນວາຍໜັກໜ່ວງຫຼາຍໆ ຂອງພະໝ່ອມແກ້ວ ໂອລົດອົງຮອງຂອງພະວໍລະວົງສາ ລະຫວ່າງປີ 1627 ເຖິງ 1638. ຊ່ວງພະໝ່ອມແກ້ວນີ້ຄືໂຫດຮ້າຍທີ່ສຸດເລີຍແມ່ນບໍ່? ເອີ້ນໄດ້ວ່າເປັນຍຸກມືດມົນກໍຄົງໄດ້. ບັນດາເຈົ້ານາຍອ້າຍນ້ອງຂັດແຍ່ງກັນ, ແຍ່ງຊິງອຳນາດກັນຮຸນແຮງຫຼາຍ. ມີການຂ້າກັນບໍ່ຢຸດເລີຍ. ປະຊາຊົນເດືອດຮ້ອນແສນສາຫັດທົນບໍ່ໄຫວ, ກໍຕ້ອງອົບພະຍົບໜີຕາຍຂ້າມແມ່ນ້ຳຂອງໄປຝັ່ງຂວາຫຼາຍພໍສົມຄວນ. ວຽງຈັນຕອນນັ້ນປຽບເໝືອນໝໍ້ນ້ຳເດືອດເລີຍ, ພ້ອມຈະລະເບີດຕະຫຼອດເວລາ. ຟັງແລ້ວໝົດຫວັງຫຼາຍເລີຍ. ຜ່ານຄວາມຂັດແຍ່ງ, ເສຍເອກະລາດ, ໄດ້ເອກະລາດກັບມາ, ແຕ່ກໍມາທຳລາຍກັນເອງອີກແລ້ວ. ໃຜລະທີ່ຈະມາຢຸດວົງຈອນນີ້ໄດ້? ທ່າມກາງຄວາມມືດມິດນັ້ນເອງ, ກໍມີແສງສະຫວ່າງປາກົດຂຶ້ນ ຈາກບຸກຄົນທີ່ອາດຈະບໍ່ມີໃຜຄາດຄິດ, ຄືເຈົ້າສຸລິຍະກຸມານ. ເພິ່ນເປັນໂອລົດອົງຫຼ້າຂອງພະວໍລະວົງສາທຳມິກະລາດ, ຜູ້ທີ່ຖືກໂອລົດອົງໃຫຍ່ສັງຫານຫັ້ນເດ້. ຕອນທີ່ເກີດຄວາມວຸ່ນວາຍ, ເພິ່ນໜີໄປລີ້ຊ່ອນໂຕຢູ່ທີ່ພູຂວາຍ, ແລ້ວກໍຄ່ອຍໆຮວບຮວມຜູ້ຄົນກຳລັງພົນຢ່າງງຽບໆ. ລໍຈັງຫວະເວລາ. ແມ່ນລະ, ພໍພະໝ່ອມແກ້ວສິ້ນພະຊົນໃນປີ 1638 ເຈົ້າສຸລິຍະກຸມານກໍເຫັນເປັນໂອກາດ, ນຳກຳລັງເຂົ້າຍຶດວຽງຈັນໄດ້ສຳເລັດ. ສິ່ງທຳອິດທີ່ເພິ່ນເຮັດເລີຍເດີ້ ຄືຈັດການຄູ່ແຂ່ງທາງການເມືອງຢ່າງເດັດຂາດ. ອ້າຍຊາຍສອງອົງຖືກເນລະເທດ, ຄົນອື່ນໆທີ່ອາດຈະເປັນໄພຄຸກຄາມກໍຖືກຂັບໄລ່ໄປໝົດ, ເປັນການຕັດໄຟແຕ່ຕົ້ນລົມແທ້ໆ. ແລ້ວເພິ່ນກໍຂຶ້ນຄອງລາດຊົງພະນາມວ່າ ພະເຈົ້າສຸລິຍະວົງສາທຳມິກະລາດ. ການຂຶ້ນມາຂອງພະອົງມີຄວາມແຕກຕ່າງຈາກກະສັດອົງກ່ອນໆໃນຊ່ວງວຸ່ນວາຍແນວໃດແດ່? ສິ່ງທີ່ຕ່າງຊັດເຈນເລີຍຄືວິໄສທັດໃນການສ້າງສະຖຽນລະພາບໃນໄລຍະຍາວ. ພຽງ 2 ປີຫຼັງຄອງລາດເດີ້, ປີ 1640 ພະອົງໃຫ້ຄວາມສຳຄັນກັບການປະຕິຮູບກົດໝາຍເປັນອັນດັບທຳອິດເລີຍ. ມີການຊຳລະປັບປຸງກົດໝາຍຫຼັກຂອງອານາຈັກທີ່ເອີ້ນວ່າ ຄຳພີພະທຳມະສາດບູຮານ, ຄືຮວບຮວມກົດໝາຍເດີມໃຫ້ເປັນລະບົບ, ສ້າງມາດຕະຖານຄວາມຍຸຕິທຳທີ່ຊັດເຈນຂຶ້ນ. ນີ້ຄືຮາກຖານສຳຄັນເລີຍຂອງການສ້າງຄວາມສະຫງົບຮຽບຮ້ອຍ. ໜ້າສົນໃຈແທ້ໆ ເລື່ອງເລືອກໃຊ້ກົດໝາຍເປັນເຄື່ອງມືຫຼັກໃນການແກ້ໄຂບັນຫາຄວາມວຸ່ນວາຍ. ແລ້ວໃນປີຖັດມາ 1641 ກໍມີເຫດການສຳຄັນອີກຢ່າງ ຄືການມາເຖິງຂອງຊາວຢູໂຣບແມ່ນບໍ່? ຖືກຕ້ອງ. ມີບັນທຶກສຳຄັນຈາກສອງຄະນະເລີຍທີ່ເຂົ້າມາໃນຊ່ວງເວລາໄລ່ເລ່ຍກັນ. ຄະນະທຳອິດເປັນພໍ່ຄ້າຊາວໂຮນລັງ ຊື່ ວານ ວູດສະຕັອບ, ອີກຄະນະເປັນບາດຫຼວງເຢຊູອິດຊາວອີຕາລີ ຄືທ່ານພໍ່ເລລີອາ ກັບທ່ານພໍ່ມານີນີ. ບັນທຶກຂອງພວກເຂົານີ້ແຫຼະທີ່ໃຫ້ພາບລ້ານຊ້າງໃນຍຸກຮຸ່ງເຮືອງລະອຽດພໍສົມຄວນຈາກສາຍຕາຄົນນອກ. ການເປີດຮັບຊາວຕ່າງຊາດໃນຕອນນັ້ນ ມັນສະທ້ອນຫຍັງກ່ຽວກັບສະຖານະການຂອງລ້ານຊ້າງ? ສະທ້ອນເຖິງຄວາມໝັ້ນໃຈ ແລະກໍຄວາມໝັ້ນຄົງທີ່ກັບຄືນມາແລ້ວ ຫຼັງຈາກທີ່ອາດຈະປິດໂຕເອງໄປດົນໃນຊ່ວງສົງຄາມພາຍໃນ. ການຕ້ອນຮັບທູດ, ການຄ້າຂາຍ ສະແດງວ່າວຽງຈັນພ້ອມແລ້ວທີ່ຈະເປີດສຳພັນກັບໂລກພາຍນອກອີກຄັ້ງ. ພວກເຮົາໄດ້ຂໍ້ມູນຫຍັງທີ່ໜ້າສົນໃຈຈາກບັນທຶກຂອງ ວານ ວູດສະຕັອບ ແດ່? ໂອ້ ເຂົາບັນທຶກໄວ້ໜ້າສົນໃຈຫຼາຍ. ວານ ວູດສະຕັອບ ມາເຖິງວຽງຈັນຊ່ວງງານບຸນພະທາດຫຼວງພໍດີ. ເຂົາບັນຍາຍເຖິງພິທີຕ້ອນຮັບທີ່ຍິ່ງໃຫຍ່ຫຼາຍ, ມີຂະບວນຊ້າງມ້າມາຮັບສານຢູ່ຢ່າງສົມກຽດເລີຍ. ສານຖືກໃສ່ໃນໂອບຄຳວາງເທິງຫຼັງຊ້າງ, ມີທະຫານຢືນເຂົ້າແຖວຖືປືນແບບເປັນລະບຽບຫຼາຍ. ເຂົາປຽບທຽບວ່າຄືກັບກອງທັບຢູໂຣບເລີຍ. ໂຕພະລາຊະວັງກໍມີກຳແພງສູງ, ຄູນ້ຳລ້ອມຮອບເບິ່ງໝັ້ນຄົງຫຼາຍໆ. ແລ້ວພາບພົດຂອງພະເຈົ້າສຸລິຍະວົງສາໃນສາຍຕາຂອງ ວານ ວູດສະຕັອບ ເປັນແນວໃດ? ເຂົາບັນຍາຍວ່າຕອນເຂົ້າເຝົ້າເຫັນພະອົງປະທັບເທິງຊ້າງເຜືອກ, ເບິ່ງຍັງໜຸ່ມຫຼາຍ, ອາຍຸປະມານ 23 ພັນສາເອງ. ຂະບວນສະເດັດອະລັງການຫຼາຍ, ມີທັງທະຫານ, ຊ້າງຊຶກ, ນັກດົນຕີ, ແມ້ແຕ່ພະມະເຫສີທັງຫ້າກໍຮ່ວມຂະບວນພ້ອມດ້ວຍ. ນອກຈາກຄວາມເຂັ້ມແຂງທາງທະຫານແລ້ວ, ເຂົາຍັງຍ້ອງຍໍກັບຄວາມຮຸ່ງເຮືອງທາງສາສະໜາພຸດຫຼາຍ, ບອກວ່າຈຳນວນພະສົງໃນວຽງຈັນນີ້ມີຫຼາຍກວ່າທະຫານເຢຍລະມັນເສຍອີກ. ປາດໂທ້ ວັດວາອາຮາມກໍສວຍງາມຫຼາຍ, ແລ້ວທີ່ສຳຄັນຄືລ້ານຊ້າງເປັນສູນກາງການສຶກສາ, ມີພະຈາກສະຫຍາມ, ຈາກຂະເໝນ ມາຮຽນກັນເປັນ 10 ປີເລີຍ. ສະແດງວ່າບໍ່ໄດ້ມີດີແຕ່ກຳລັງທະຫານ, ແຕ່ມີຄວາມຮຸ່ງເຮືອງທາງວັດທະນະທຳປັນຍານຳ. ແລ້ວບັນທຶກຂອງຄະນະບາດຫຼວງເລ ໃຫ້ພາບທີ່ຕ່າງອອກໄປບໍ່? ເສີມກັນໄດ້ດີເລີຍ. ບາດຫຼວງເລລິກອາມາຊ່ວງ 1642 ເຖິງ 1647 ນີ້, ເພິ່ນເບິ່ງລ້ານຊ້າງໃນມຸມທີ່ຕ່າງອອກໄປໜ້ອຍໜຶ່ງ. ເພິ່ນເນັ້ນທີ່ລັກສະນະພູມິສາດ ວ່າເປັນຄືກັບປ້ອມປາການທຳມະຊາດ, ມີພູເຂົາສູງ, ປ່າໜາແໜ້ນ, ລ້ອມຮອບປ້ອງກັນສັດຕູໄດ້ດີ. ເພິ່ນຍັງບັນທຶກເຖິງຄວາມອຸດົມສົມບູນທີ່ຮາບກວ້າງໃຫຍ່, ດິນດີ, ເຂົ້າແຊບເປັນພິເສດ. ແລ້ວທີ່ໜ້າຕົກໃຈຄືເພິ່ນຄາດຄະເນວ່າມີຊາຍຊະກັນຮົບເຖິງ 500,000 ຄົນ. ໂອ້ ກຳລັງຄົນມະຫາສານເລີຍເດີ້. ແລ້ວນິໄສໃຈຄໍຄົນລາວໃນຍຸກນັ້ນເປັນແນວໃດໃນສາຍຕາບາດຫຼວງ? ເຂົາຊົມເຊີຍຫຼາຍ, ບອກວ່າຄົນລາວເວົ້າຈານຸ້ມນວນ, ສອນງ່າຍ, ສະຫຼາດ, ຮັກສະຫງົບ, ຕ້ອນຮັບຕ່າງຊາດດີຫຼາຍ. ທີ່ສຳຄັນຄືຊື່ສັດຫຼາຍໆ. ມີຕົວຢ່າງວ່າຖ້າເກັບຂອງມີຄ່າຂອງຊາວຕ່າງຊາດໄດ້ເດີ້ ຈະເອົາມາຄືນໂດຍບໍ່ຫວັງລາງວັນເລີຍ, ຂໍແຄ່ຄຳຂອບໃຈ, ເພາະຖືວ່ານ້ຳໃຈສຳຄັນກວ່າຊັບສິນ. ໜ້າປະທັບໃຈແທ້ໆ. ແລ້ວເລື່ອງການປົກຄອງເດ? ບາດຫຼວງເລລິອາໃຫ້ຂໍ້ມູນວ່າເປັນລະບົບທີ່ຮວມສູນອຳນາດຄ່ອນຂ້າງຊັດເຈນ. ກະສັດມີອຳນາດສູງສຸດ, ແບ່ງອານາຈັກເປັນເຈັດແຂວງ, ມີມະຫາອຸປະລາດ ແລະກະອຸປະລາດອີກເຈັດຄົນ ເປັນຄືກັບຄະນະທີ່ປຶກສາຢູ່ທີ່ເມືອງຫຼວງ. ຊຶ່ງລະບົບນີ້ໜ້າຈະເອື້ອໃຫ້ພະເຈົ້າສຸລິຍະວົງສາສາມາດຄຸ້ມຄອງອານາຈັກໄດ້ຢ່າງມີປະສິດທິພາບເດີ້. ຈາກຂໍ້ມູນທັງໝົດນີ້ ເຮັດໃຫ້ພວກເຮົາເຫັນພາບພະເຈົ້າສຸລິຍະວົງສາຊັດເຈນຂຶ້ນເລີຍ. ເພິ່ນໄດ້ຮັບການຍ້ອງຍໍວ່າແນວໃດແດ່? ຜູ້ຄົນເອີ້ນນາມອັນວ່າພະອົງຫຼວງ ຄືກະສັດຜູ້ຍິ່ງໃຫຍ່, ສະແດງເຖິງຄວາມເຂັ້ມແຂງ, ຄວາມເປັນເອກະລາດແທ້ໆ, ເຖິງຂັ້ນທີ່ຊົງຍົກເລີກສົ່ງເຄື່ອງບັນນາການໃຫ້ຈີນ, ເຊິ່ງຖືເປັນການປະກາດອິດສະຫຼະພາບຢ່າງສົມບູນແບບເລີຍ. ແລະຫຍັງຄືຫົວໃຈສຳຄັນໃນການປົກຄອງຂອງພະອົງທີ່ເຮັດໃຫ້ເກີດຄວາມສະຫງົບສຸກຍາວນານໄດ້ປານນັ້ນ? ມັນແມ່ນການປະສົມປະສານກັນລະຫວ່າງຫຼັກທຳກັບຄວາມຍຸຕິທຳທີ່ເດັດຂາດ. ພະອົງຍຶດໝັ້ນໃນທົດສະພິດລາຊະທຳ, ຊຶ່ງເປັນຫຼັກທຳ 10 ຂໍ້ສຳລັບຜູ້ປົກຄອງທີ່ດີ, ຄວບຄູ່ໄປກັບການບັງຄັບໃຊ້ກົດໝາຍທີ່ເຂັ້ມງວດຫຼາຍ, ທີ່ເອີ້ນວ່າກົດໝາຍພື້ນເມືອງ ຫຼື ກົດໝາຍອາຍາແຜ່ນດິນ. ກົດໝາຍນີ້ມີບົດລົງໂທດຊັດເຈນ, ໃຜເຮັດຜິດຖືກປັບທັນທີ, ແມ້ແຕ່ພຽງດ່າກັນ ຫຼື ອວດດີກໍຍັງຖືກປັບໃໝເລີຍ. ເຂັ້ມງວດຂະໜາດນັ້ນເລີຍ. ແລ້ວມີການບັງຄັບໃຊ້ຢ່າງເທົ່າທຽມແທ້ບໍ່? ມີກໍລະນີຕົວຢ່າງທີ່ຊັດເຈນທີ່ສຸດ ແລະ ກໍໜ້າຕົກໃຈທີ່ສຸດ ຄືການທີ່ພະອົງຕັດສິນພະໄທສັ່ງປະຫານຊີວິດເຈົ້າຟ້າລາຊະບຸດ ໂອລົດອົງໃຫຍ່ຂອງພະອົງເອງ. ຫາ? ປະຫານໂອລົດຕົວເອງ? ເປັນຫຍັງຈຶ່ງເຮັດແນວນັ້ນ? ຂໍ້ຫາຄືມິດສາຈານ ຫຼື ການລ່ວງປະເວນີ. ເຈົ້າຟ້າລາຊະບຸດໄປມີຄວາມສຳພັນກັບພັນລະຍາຂອງມະຫາເລກຄົນໜຶ່ງ. ພໍສືບສວນແລ້ວພົບວ່າເປັນຄວາມຈິງ, ພະເຈົ້າສຸລິຍະວົງສາກໍມີພະລາຊະອົງການໃຫ້ປະຫານຊີວິດທັນທີ. ເຫດຜົນຄື ເພື່ອສະແດງໃຫ້ທຸກຄົນເຫັນວ່າກົດໝາຍນັ້ນສັກສິດ ແລະ ຢູ່ເໜືອທຸກຄົນ. ບໍ່ມີການຍົກເວັ້ນ, ບໍ່ມີການອະຄະຕິ, ແມ້ແຕ່ລູກກະສັດເອງ ຖ້າເຮັດຜິດກໍຕ້ອງຮັບໂທດຕາມກົດໝາຍ. ເປັນການຕັດສິນໃຈທີ່ສຽບຂາດ ແລະ ກໍເປັນຕາຢ້ານຫຼາຍເດີ້. ແຕ່ມັນສົ່ງຜົນແນວໃດຕໍ່ອານາຈັກ? ຜົນຄືມັນສົ່ງສັນຍານທີ່ຊັດເຈນໄປທົ່ວອານາຈັກເລີຍ ວ່າກົດໝາຍຕ້ອງເປັນກົດໝາຍ. ການເຮັດແບບນີ້ຊ່ວຍເສີມສ້າງພະລາຊະອຳນາດ ແລະ ກະຄວາມສັກສິດຂອງກົດໝາຍຢ່າງມະຫາສານ, ເຮັດໃຫ້ບໍ່ມີໃຜກ້າທ້າທາຍອຳນາດ ຫຼື ກໍ່ຄວາມວຸ່ນວາຍອີກ. ເກີດເປັນຍຸກແຫ່ງຄວາມສະຫງົບຮຽບຮ້ອຍຢ່າງແທ້ຈິງ, ປາສະຈາກສົງຄາມທັງພາຍໃນພາຍນອກ, ຍາວນານຕະຫຼອດລາຊະສະໄໝຂອງພະອົງເລີຍ. ຍາວນານພຽງໃດຍຸກຮຸ່ງເຮືອງນີ້? ພະອົງໄດ້ສະເຫວີຍລາຊະສົມບັດຢ່າງຍາວນານ ແລະ ສະຫງົບສຸກ ແຕ່ປີຄຣິສຕະສັກກະລາດ 1638 ຈົນເຖິງປີຄຣິສຕະສັກກະລາດ 1695 ລວມເປັນເວລາເຖິງ 57 ປີ, ໂດຍບໍ່ມີຂ້າສຶກສັດຕູທັງພາຍໃນພາຍນອກມາຮົບກວນເລີຍ. ສະຫຼຸບແລ້ວ, ພວກເຮົາມາຜ່ານຊ່ວງເວລາທີ່ລ້ານຊ້າງຖືກປຽບເໝືອນໝໍ້ນ້ຳເດືອດ ທີ່ເຕັມໄປດ້ວຍການຍາດຊິງຂອງຜູ້ທີ່ບໍ່ແມ່ນເຊື້ອສາຍກະສັດ, ຄວາມຂັດແຍ່ງພາຍໃນ ແລະ ການເສຍເອກະລາດຄັ້ງທີສາມ. ມັນສະແດງໃຫ້ເຫັນວ່າຄວາມຂັດແຍ່ງພາຍໃນແມ່ນໄພອັນຕະລາຍທີ່ສຸດຂອງຊາດ. ນອກຈາກນັ້ນ, ວຽງຈັນຍັງເປັນສູນກາງທາງສາສະໜາ ແລະ ການສຶກສາ. ມັນໜ້າຄິດເນາະວົງ ວ່າຖ້າພະໄຊເສດຖາທິລາດບໍ່ຖືກຫຼອກລວງຈາກຄົນທີ່ເພິ່ນໄວ້ໃຈ, ປະຫວັດສາດຂອງເຮົາອາດຈະບໍ່ຕ້ອງຜ່ານໄລຍະຄວາມວຸ່ນວາຍທີ່ໂສກເສົ້າແບບນີ້ເລີຍ. ມັນໜ້າຄິດເນາະວຽງວ່າ ການຕັດສິນໃຈອັນໂຫດຮ້າຍທີ່ສຸດຂອງພະອົງ, ການປະຫານໂອລົດ, ມັນສອນເຮົາວ່າ ການນຳພາຕ້ອງມາພ້ອມກັບຄວາມຍຸຕິທຳທີ່ໂປ່ງໃສ ແລະ ຄວາມຕັ້ງໝັ້ນທີ່ບໍ່ອະຄະຕິ, ແມ້ແຕ່ຈະເປັນກັບຄົນໃນຄອບຄົວເອງກໍຕາມ. ນີ້ແມ່ນມາດຕະຖານຄວາມຍຸຕິທຳທີ່ສຸດຍອດແທ້ໆ. ດີຫຼາຍ. ຂໍຂອບໃຈທ່ານຜູ້ຟັງທຸກໆຄົນທີ່ໄດ້ມາຕິດຕາມຫວນຄືນປະຫວັດສາດລາວໃນມື້ນີ້. ຖ້າທ່ານໄດ້ຮຽນຮູ້ສິ່ງໃໝ່ໆ, ກະລຸນາກົດຕິດຕາມ, ກົດໄລ ແລະ ແຊໃຫ້ກັບໝູ່ເພື່ອນທີ່ສົນໃຈປະຫວັດສາດຂອງລາວ. ຖ້າທ່ານມີຫົວຂໍ້ໃດທີ່ທ່ານຢາກໃຫ້ພວກເຮົາຄົ້ນຄວ້າ, ກະລຸນາຄອມເມັນບອກພວກເຮົາ. ພວກເຮົາຫວັງວ່າຈະໄດ້ພົບກັນອີກໃນຕອນໜ້າ. ສະບາຍດີ. ສະບາຍດີ.